ສະບາຍດີ ພໍ້ກັບໝານ້ອຍສາວລຸງອີກແລ້ວ. ມາທ່ຽວບ່ອນທີ່ວ່າຄົນມາທ່ຽວກັນຫຼາຍໆ ຄືສະພານສີຟ້າ ກັບຂີ່ສະລິງນຳເນາະ. ຄົນມາຫຼາຍຢູ່ເດ້ມື້ນີ້. ດຽວບ່າວນ້ອຍຈະພາໄປເລາະເບິ່ງເລາະຊົມນຳກັນເນາະ. ຈຸດນີ້ຄົນມາທ່ຽວຫຼາຍ ມີບ່ອນຂີ່ສະລິງນຳເດ້. ດຽວໄປເບິ່ງນຳກັນ. ເຫັນບໍ່? ຍິນດີຕ້ອນຮັບສູ່ສະຖານທີ່ທ່ອງທ່ຽວ ມີຖ້ຳນອນ ແລະ ຖ້ຳນາງຟ້າ. ນີ້ ມີຍ່າງສະພານ ຕ້ອງໄດ້ໄປຊື້ປີ້ກັນເດ້ ບ່ອນເພິ່ນຊື້ປີ້ກັນ ຕ້ອງໄດ້ຊື້ປີ້ ແຕ່ກໍຍັງບໍ່ຮູ້ວ່າລາຄາເທົ່າໃດເນາະ. ຮູ້ແຕ່ວ່າເພິ່ນຕ້ອງມາຊື້ປີ້ກັນໝ່ອງນີ້ ແລ້ວເພິ່ນກໍຍ່າງຂຶ້ນໄປສະພານສີຟ້າ. ໂອ້ ເພິ່ນຂີ່ສະລິງ ມີລ່ອງເຮືອ ລ່ອງເຮືອ ລ່ອງເຮືອກັບຂີ່ສະລິງ. ໂອ້ ເພິ່ນຂີ່ສະລິງຢູ່ພຸ້ນມາ. ໂອ້ ຂີ່ສະລິງ ເຫັນບໍ່? ໂອ້ ເພິ່ນຂີ່ສະລິງ. ຊ່ວງນີ້ມັນຍາມຝົນເດ້ ນ້ຳຈະບໍ່ໃສ ນ້ຳຈະໄຫຼແຮງແດ່ໜ້ອຍໜຶ່ງ. ໂອ້ ເພິ່ນຂີ່ສະລິງ. ໜຶ່ງ ສອງ ສອງເສັ້ນບໍ່ຫັ້ນ ເຫັນເພິ່ນຂີ່ມາຢູ່. ພຸ້ນບ່ອນເພິ່ນຂີ່ສະລິງມາ ບ່ອນຂຶ້ນຢູ່ພຸ້ນ ເຫັນບໍ່? ພີ່ນ້ອງເຫັນຢູ່ບໍ່? ຢູ່ພຸ້ນ. ໂອ້ ເສັ້ນນີ້ແຮ່ງມາໄວເດ້ ເສັ້ນນີ້. ພຸ້ນ. ຂຶ້ນມາແລ້ວ ສະພານສີຟ້າ. ແຕ່ວ່າຊື້ປີ້ນີ້ ເຮົາບໍ່ຊື້ປີ້ກໍຂຶ້ນມາໄດ້ ແຕ່ວ່າຖ້າເຮົາຊິເຂົ້າຖ້ຳ ເຮົາໄດ້ຊື້ປີ້ ຖືກຢູ່ຜູ້ໜຶ່ງ 20,000 ກີບນະ. ເອີ ແຮ່ງເຫັນຄັກໂຕນີ້. ໂອ້ຍ ໂອ້ຍ ສຽງສະລິງ. ນີ້ລະ ເພິ່ນມາຖ່າຍຮູບກັນຢູ່ນີ້ລະ ສະພານສີຟ້າ ມາຖ່າຍຮູບກັນຢູ່ນີ້. ເອີ ມີຂີ່ເຮືອອີກແລ້ວ. ໂອ້ຍ ຂີ່ເຮືອລ່ອງແພ. ແຕ່ວ່ານ້ຳຫຼາຍແດ່ເດ້ ມັນໜ້າຝົນເດ້ ນີ້ເຫັນບໍ່ ນ້ຳຊິໄຫຼແຮງ ແລ້ວກໍນ້ຳຈະຂຸ່ນແດ່. ຄັນມັນມາຊ່ວງໜ້າແລ້ງ ນ້ຳຈະໃສ. ຖ້າຜູ້ໃດຈະມາທ່ຽວກະເລືອກຊ່ວງເວລາມາທ່ຽວກັນດີໆເນາະ ຈະໄດ້ທຳມະຊາດຄັກອີ່ຫຼີ. ພຸ້ນລະ ມາ ສ່ວນຫຼາຍຄົນຕ່າງປະເທດຈະມາກັນຫຼາຍ ມາເປັນລົດຕູ້ ແລ້ວກໍມາເປັນລົດບັສທ່ອງທ່ຽວເລີຍ. ໂອ້ຍ ພວກຢູ່ພຸ້ນຢູ່ ໄປເມືອພຸ້ນ. ໂອ້ ພຸ້ນ ຂຶ້ນມາສະພານ ສະຖານທີ່ທ່ອງທ່ຽວຂົວສີຟ້າ ຖ້ຳນາງຟ້າ ທີ່ຖ້ຳນອນ ເມືອງວັງວຽງ. ເພິ່ນຂ້າມໄປ ເພິ່ນໄປເຂົ້າຖ້ຳ ກັບໄປຂີ່ສະລິງ. ໂອ້ ຈູບໂບລານນີ້ດູ.